ສະບາຍດີພີ່ນ້ອງ ສະບາຍດີນະນ້ອງບອນ. ຫຼັງຈາກກິນຕຳແລ້ວກໍພາລູກມາເລາະຕະຫຼາດແລງຕໍ່ເດີພີ່ນ້ອງເດີ. ມາໂຕມາ ມາລູກມາ ນີ້ ເອົາ ຮະ ກິນຄັກເລີຍ. ມາພີ້ລູກມາ ມາພີ້ມາ. ເອົາ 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 ມາພີ້. ເອົາ ເອົາ ໄປຜູ້ດຽວບັດນີ້. ເອົາ ເອົາ ມາແມ່ໂຕ ເອົາ ມາແມ່ ເອົາ ຄືໄຫວວົນນະ ເອົາ ມາພີ້ ມາພີ້ ມາພີ້ລູກ ມາພີ້ ມາພີ້. ໄປນະ ມັນກໍມາເອງ. ໄປ ເຂົ້າໄປເລາະຕະຫຼາດ ຈູງແຂນນ້ອງ ຕະຫຼາດ ຊື້ໝາກຖົ່ວມາຕຳ ຊື້ໝາກຖົ່ວໝາກເຂືອມາຕຳ. ແລ້ວມົນກັບເພັດກໍມາເດີພີ່ນ້ອງເອີຍ ເພິ່ນມາຮອດກ່ອນ ເຮົາມາຮອດນຳຫຼັງ. ອ້າວ ມື້ນີ້ຄົນຫຼາຍອີ່ຫຼີນະ ຄົນຫຼາຍຂະໜາດເລີຍ. ຊື້ປາທູມາປີ້ງ ຊື້ປາທູມາປີ້ງ ແລ້ວກໍຊື້ ໄປຍ່າງບ່ອນບໍ່ມີຄົນຊິບໍ່ລູກ. ໂອ້ ໂອ້ ໄປລູກໄປ ຍ່າງໄປບ່ອນບໍ່ມີຄົນ. ທາງນັ້ນມັນໄປບໍ່ໄດ້ເລີຍພີ່ນ້ອງ ຄົນຫຼາຍ. ເບິ່ງຄົນໜ້ອຍ ລະວັງເດີລູກ ລະວັງເດີ. ມະກອກກໍຄືຂຽວໆແທ້ເນາະພີ່ນ້ອງເນາະ. ຊື້ໝາກເຜັດ ເຜັດແດງ ເຜັດດິບ ຊື້ໝາກເລັ່ນ ໝາກນາວ ຊື້ຜັກນາງຕູ້ມາມ້ຽນ ຊື້ໝາກຖົ່ວມາໄວ້ຕຳ. ນ້ຳຫວານ ມາລູກ ເລາະມາເບິ່ງພີ້ ເລາະເບິ່ງອັນຜັກກ່ອນໄວ້ ເລາະເບິ່ງຜັກກ່ອນ ເລາະເບິ່ງຜັກກ່ອນ. ນີ້ຊື້ຜັກລວມນີ້ ຜັກລວມມາສຸບກ່ອນ. ຊື້ຜັກມາສຸບກ່ອນ. ກອງເທົ່າໃດຜັກ? ຜັກສຸບກອງ 10 ພັນ ໂຕນີ້ແປດກໍໄດ້ ຜັກອັນນີ້ ຄັນເອົາສອງອັນນີ້ 15 ກໍໄດ້. ເບິ່ງລູກເບິ່ງ ຜັກສຸບກອງ 10 ພັນ. ເອົາສອງກອງເລີຍເດີ. ໂດຍ ໂດຍ 15 ພັນ. ຄົນຫຼາຍໆເນາະມື້ນີ້ເນາະ. ຮູ້ສຶກວ່າມາແຕ່ຕະຫຼາດແຕ່ລະເທື່ອຄືວ່າຄົນບໍ່ຫຼາຍປານນີ້. ມື້ນີ້ຄົນຫຼາຍເດ້ ຄົນຊື້ຫຼາຍ. ຄົນຂາຍເພິ່ນບໍ່ຫຼາຍ. ຄົນຂາຍບໍ່ຫຼາຍເນາະ. ເອີ ຄົນອັນຊື້ນະຫຼາຍ ບັດນັ່ງຍ່າງລຸດໆ. ພໍແລ້ວບໍ່? ຫຼັກຜັກຂົມເດ້ ມີແລ້ວ ບົວລະພາເດ້ ມີແລ້ວ ບໍ່ໄດ້ໃສ່ເນາະ. ເອີ ມາຖ່າຍຮູບກໍໄດ້. ລືມເງິນໃນອັນບລັອກລົດມ້ຽນ ດຽວເອົາເງິນມາຈ່າຍເລີຍ. ໃຫ້ນ້ອງບອນໄປເອົາເງິນພີ່ນ້ອງເອີຍ. ດຽວແປັບໜຶ່ງລູກ ແປັບໜຶ່ງ ດຽວຖ້າອ້າຍມາກ່ອນ. ເອົາ ເອົາ ເອົາ. ແມ່ມຶງໝາກຖົ່ວ. ເອົ້າ ຄືນານມາແທ້. ຄືເອົາ ໃສ່ຜັກບົ້ງຫອມປ້ອມເນາະ. ຫອມປ້ອມມາມີແລ້ວ. ໂອ້ຍ ປູກຜັກຫອມປ້ອມມາປູກ ຜັກບົ້ງກໍປູກ. 24 ແຫຼະ. ມາພີ້ລູກ ມາພີ້ ເອົາ ເອົາ ມາພີ້ ມາພີ້. ຜັກອີ່ຕູ່ ຜັກອີ່ຕູ່ມັດເທົ່າໃດນີ້? ມາຕົງນັ້ນ. ໝາກຫຸ່ງນີ້ໜ່ວຍເທົ່າໃດນີ້? 10 ພັນເລີຍ. 10 ກໍໄດ້ ເປັນຂາຍ 15 ເລີຍ. ຊື້ອັນຜັກແພວ. ຜັກແພວມາປູກ ລາວວ່າປູກໄດ້ວ່າ ເນັບໆໆ ມັນກໍຂຶ້ນບໍ? ມັດເທົ່າໃດນີ້? 3000 ເຈົ້າມາໜ້າຮ້ານ. ມັນແກ່ແລ້ວເດ້ ມັນຈະຫົດນ້ຳ ຫົດກໍໄດ້. ເອົາໄປປູກ ຊື້ໄປປູກ. ບໍ່ມີໄດ໋ ນ້ອງບັກໜາວ ບັກບົວ ບັກສີ. ໂອ້ຍ ວ່າເປັນຜະລິກບໍ່? ໂອ້ ຊື້ຜັກ. ເອົາເກີບໄປໃສ່ ເກີບບອນ. ແປວໄປເກີບມາລູກ ໄດ້. ອ້າວ ໄປແລ້ວບັດນີ້ລູກນະ ຢາກຮ້າຍເຂົາ ເຂົາຫົວຄວັນເພິ່ນພີ່ນ້ອງ. ອ່ະ ປະກອບບອນ ປະກອບໃຫ້ ປະກອບ. ບໍ່ຖືກເດ້ບອນ ຖືກບໍ່? ບໍ່ຖືກແລ້ວລະ. ເອົາ ມາເບິ່ງຊີ້ນແຫ້ງຄືເກົ່າເດີ. ມື້ນັ້ນຫາ ເອົາເມືອໄປແລ້ວກໍໄປປະໄວ້ໃນຊິງ ໝາໄປກິນໝົດເລີຍ. ໂອ້ຍ ກໍເສຍດາຍເດ້. ເອົາໃໝ່ພີ່ນ້ອງເອີຍ ຊື້ໃໝ່ມື້ນີ້ຫາ. ເພິ່ນແຮງຫອມເດ້ ຄັນເອົາເມືອກໍເພິ່ນຫອມໄດ໋. ເສຍດາຍເດ້ເນາະ. ເອົາ ຢ່າມັນຄົນ ສອງອັນເນາະ. ງົວບໍ່ ຫຼືແມ່ນໝູນີ້? ມາ ຊິຕື່ມໃຫ້ມາ ຈັບມາ. ເສຍດາຍມື້ນະໝາ. ໂອ້ ເຮົາເສຍດາຍລະເບີເຮົາ. ແດງມາເລີຍເນາະ. ເອົາມາຕື່ມເຖີ ເບິ່ງໝາກເຜັດໝາກຖົ່ວ ໝາກເຜັດໝາກຖົ່ວ. ຫັ້ນ ລະຫຍອກເພິ່ນ. ເອົ້າ ປາທູຍັງ ໝາກຖົ່ວໝາກເຂືອບໍ່ມີທາງນີ້. ພຸ້ນລະ ໄປເບິ່ງທາງພຸ້ນ. ໃຫ້ແມ່ເປີຍຊີ້ນັ້ນ 10,000 ກີບ ແມ່ເປີຍເອົາໄວ້ໆ. ຊື້ໝາກຖົ່ວກໍລູກນີ້ ຊື້ໝາກຖົ່ວກໍ ບໍ່ ມັດເທົ່າໃດໝາກຖົ່ວ? ເອົາໝາກຖົ່ວມັດໜຶ່ງ ເອົາໝາກເຜັດດິບນະເດີ ໝາກເຜັດດິບຖາດໜຶ່ງ ຖາດເທົ່າໃດ? ອ້າວ ຜູ້ບ່າວຜູ້ສາວເຫັນກັນປິ້ງໆເລີຍ ເຖົ້າຂີ້ດື້ອັນນີ້ໄດ໋. ບໍ່ດື້ລູກ ບໍ່ດື້. ອຸ້ຍ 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 ຫັ້ນ ຫັ້ນ ເຂົາຈັບໄດ້ເດ້ ເຂົາຈັບເດັກນ້ອຍນະ. ຖືກບໍ່ 20,000? ເອົາລູກ ບອນ ເອົາລູກຖືນະ ບອນ ໄປລູກໄປ ໄປອອກໄດ໋. ຍັງໝາກເຜັດແດງເນາະ ຊື້ໝາກເຜັດແດງເອົາ. ແມ່ນ ໝາກເຜັດແດງ ໝາກເລັ່ນ ຊື້ໝາກເລັ່ນແດ່. ໝາກເລັ່ນ ໝາກກອກໄດ້ຂາຍແນວໃດ? ຮະ? ໝາກເຜັດແດງ. 8,000 ຈັງຫວັດທີ 5 7,000 ກໍໄດ້ 7,000 ກໍໄດ້ ໄປຫາໃຫ້ເລີຍ. ຊື້ໝາກຫຸ່ງສຸກ 20,000. ກິນບໍ່ບອນ ອັນນີ້ລູກ ໄສ້ກອກອັນນີ້ ກິນບໍ່? ຂາຍແນວໃດ ອັນນີ້ໂຕມົນໆ. ເຂົາເຈົ້າມາສັ່ງລະສາມຄົນລະ ເຂົາອັນສັ່ງໄວ້ແມ່ນບໍ່? ເຂົາສັ່ງໄວ້ບໍ່? ເຂົາສັ່ງໄວ້ແລ້ວລູກເອີຍ. ອ້າວ ຍັງບໍ່ສຸກ ເຂົາສັ່ງໄວ້ແລ້ວນະຫັ້ນ. ມື້ໜ້າກ່ອນລູກເອີຍ. ໂລໜຶ່ງເດ້ປາທູນີ້ ໂອ້ຍ. ເຈົ້າບໍ່ໄປ ບໍ່ໄປລູກ. ໄດ້ບໍ່ຈັກໂລໜຶ່ງ? ອັນນັ້ນເຈ້ເມີຍກໍ ເທົ່າໃດຫະ? ອັນນີ້ 50 ກໍໄດ້ເອື້ອຍ. ຮະ? 50. ໄປເລາະຕະຫຼາດກັບພີ່ນ້ອງເອີຍ ມາຮອດເຮືອນແລ້ວເດີພີ່ນ້ອງເດີ. ອໍໂຕ້ກະດື້ເນາະພີ່ນ້ອງເນາະ ຕາມໃນຄລິບຫັ້ນລະທີ່ FC ເຫັນພີ່ນ້ອງເອີຍ. ມາຮອດເຮືອນຮອດຊານຮຽບຮ້ອຍພີ່ນ້ອງ ລູກຂ້ອຍກະນອນຫຼັບເດີພີ່ນ້ອງເດີ. ອຶ້ງລຶ້ງພີ່ນ້ອງ ນີ້ນອນຫຼັບ. ອໍໂຕ້ກະໄປຕະຫຼາດມາກະບໍ່ໄດ້ມີຫຍັງດອກພີ່ນ້ອງ ແນວກິນທີ່ຊື້ມາກະມີປາທູ ອັນຊື້ 50 ພັນ ຊື້ຊີ້ນແຫ້ງສອງມັດນະ 100,000 ເນາະພີ່ນ້ອງ ມັດລະ 50 ພັນ ແລ້ວກະຊື້ຜັກ 15 ພັນ ຊື້ໝາກຫຸ່ງນະ 20 ພັນ ແລ້ວກະຊື້ໝາກເຜັດນະ 10 ພັນ ຊື້ໝາກເລັ່ນ 10 ພັນ ໝາກກອກ 10 ພັນ ຊື້ກະທຽມ 10 ພັນ ເພິ່ນຊື້ເນາະ. ແລ້ວຜັກອີ່ຕູ ຜັກແພວ ມື້ອື່ນຊິມີວຽກອີກແລ້ວ ມື້ອື່ນຊິໄດ້ປູກຜັກແພວພີ່ນ້ອງເອີຍ. ບາງທີກະຊິໄດ້ເຂົ້າສະຫວັນເບິ່ງກ່ອນພີ່ນ້ອງເອີຍ ຝົນກະໄດ້. ຢາກໄປແລ່ນວຽກຫັ້ນແຫຼະ ຢາກໄປແລ່ນວຽກໃຫ້ມັນແລ້ວແດ່ເນາະພີ່ນ້ອງເນາະ. ອຸ່ນກະໄດ້ ມັນຍັງໜາວ ກະລົມອີ່ຕົນລູກແດ່ ບາດນີ້ຊິເອົາລູກເຂົ້າໄປກະໄດ້ ແລ່ນວຽກກະໄດ້. ໂອເຄ ລາໄປກ່ອນພີ່ນ້ອງ ຄລິບນີ້ອຸ່ນກະຊິໜຶ້ງເຂົ້າໜຶ້ງນ້ຳ ບໍ່ໄດ້ເຮັດກິນຫຍັງ ມີແຕ່ໜຶ້ງເຂົ້າພີ່ນ້ອງ ແລ້ວກະຊິຫົດຜັກ ເພາະວ່າອຸ່ນນະຊິກິນປີ້ງໄກ່ເອົາ. ທີແລກວ່ານ້ອງບອນມາແຫຼະ ຊິພານ້ອງບອນນະກິນເຂົ້າກັບປີ້ງໄກ່ເນາະ ກະເລີຍພາກັນໄປກິນຕຳກິນຫຍັງ ມັນຍັງອີ່ມຍັງຫຍັງຢູ່ພີ່ນ້ອງເອີຍ. ກະເລີຍມີແຕ່ຊິໜຶ້ງເຂົ້າໄວ້ ແລ້ວກະຄັນບ່າວເຕ້ມາ ແລ້ວກະຊິຖ້າກິນພ້ອມບ່າວເຕ້ ແລ້ວກະພາກັນນອນພີ່ນ້ອງເອີຍ. ຕຳໝາກຖົ່ວ ອຸ່ນຊື້ໝາກຖົ່ວແດ່ ຄັນບ່າວເຕ້ບໍ່ມາ ແລ້ວກະບໍ່ໄດ້ຖ້າພີ່ນ້ອງເອີຍ. ໜຶ້ງເຂົ້າແລ້ວ ແລ້ວກະຊິກິນເຂົ້າກິນນ້ຳ ແລ້ວກະພາລູກນອນຕາແຫວ່ງຕາເວັນນະ ຄືອໍໂຕ້ກະນອນ ອໍໂຕ້ກະກິນລູກຊີ້ນຫັ້ນແຫຼະພີ່ນ້ອງເອີຍ ຊິອີ່ມລູກຊີ້ນແດ່ແຫຼະ ລາວກະໄດ້. ລາໄປກ່ອນເດີຈ້າພີ່ນ້ອງ ຄລິບນີ້ກະຂອບຄຸນ FC ໝົດສູ່ຜູ້ສູ່ຄົນທີ່ເຂົ້າມາຮັບຊົມຮັບຟັງພີ່ນ້ອງ. ພໍ້ກັນຄລິບໜ້າ ສະບາຍດີ ບາຍບາຍ.